ສຳລັບຄົນໃດທີ່ມີບັນຫາໃນເລື່ອງຂອງເອກະສານ ຈະຊື້ຈະຂາຍດິນຈັ່ງໃດ ແອັບຕົວນີ້ມີໃຫ້ເນາະ. ແອັບ YC Go ເນາະ ເປັນຫຼາຍກວ່າແອັບທີ່ຊື້ດິນຂາຍດິນເທົ່ານັ້ນເນາະ. ສຳລັບຄົນໃດທີ່ມີບັນຫາໃນເລື່ອງຂອງເອກະສານ ຈະຊື້ຈະຂາຍດິນຈັ່ງໃດ ແອັບຕົວນີ້ມີໃຫ້ເນາະ. ແລ້ວຫາຢູ່ໃສ ຄົ້ນຈັ່ງໃດ ດຽວເຮົາໄປເບິ່ງແອັບຕົວນີ້ພ້ອມກັນ ວ່າເອກະສານຊື້ຂາຍດິນ ເອກະສານໃບສາຍຍາດ ໃບຢັ້ງຢືນທີ່ຢູ່ ອີ່ຫຍັງຕ່າງໆເນາະ ແອັບນີ້ມີຄົບໃຫ້ເລີຍເນາະ. ດຽວເຮົາໄປເບິ່ງນຳກັນວ່າຢູ່ໃສ ດຽວໄປເບິ່ງໃນຄລິບຕົວນີ້ເລີຍ. ຫຼັງຈາກທີ່ເຮົາໂຫຼດແອັບ YC Go ຕົວນີ້ມາແລ້ວ ເຮົາຄລິກເຂົ້າໄປເລີຍ. ເມື່ອເຮົາຄລິກເຂົ້າມາແລ້ວເນາະ ຂັ້ນຕອນທີໜຶ່ງ ເຮົາມາຄລິກໃສ່ທີ່ຂໍ້ມູນສ່ວນຕົວຂອງເຮົາເນາະ ຄລິກປຶບ ແລ້ວເຮົາເລື່ອນລົງມາທາງລຸ່ມພີ້ເນາະ ເຮົາກໍຈະເຫັນເອກະສານ ໃຫ້ເຮົາຄລິກໃສ່ເອກະສານ ກໍຈະມີສັນຍາຊື້ຂາຍດິນເນາະ ສັນຍາເຊົ່າຫ້ອງ ເຊົ່າດິນ ເຊົ່າເຮືອນ ເຊົ່າຫຍັງກໍສາມາດແກ້ໄຂໄດ້ ມັນຈະມີວ່າງໃຫ້ເຮົາເນາະ. ແລ້ວກໍໃບສາຍຍາດເນາະ ໃບຢັ້ງຢືນສາຍຍາດ ໃບຢັ້ງຢືນທີ່ຢູ່ ແລ້ວກໍໃບຢັ້ງຢືນມອບກຳມະສິດທີ່ດິນນະ ເຮົາສາມາດດາວໂຫຼດ ຄລິກຢູ່ນີ້ດາວໂຫຼດໄດ້ເລີຍ ໃນການຊື້ຂາຍ. ອັນນີ້ສັນຍາເອກະສານຕ່າງໆກ່ຽວກັບທີ່ດິນເນາະ ໃນການປະກອບເອກະສານ ເຮັດໃບຕາດິນກໍຈະມີໃບສາຍຍາດເນາະ ໃບຢັ້ງຢືນທີ່ຢູ່ ບັດປະຈຳຕົວ ສຳມະໂນຄົວເນາະ. ຖ້າເຮົາມີໃບຢັ້ງຢືນທີ່ຢູ່ ກໍລະນີເຮົາບໍ່ມີບັດປະຈຳຕົວ ແຕ່ຖ້າເຮົາມີບັດປະຈຳຕົວ ໃບຢັ້ງຢືນທີ່ຢູ່ບໍ່ເອົາກໍໄດ້ເນາະ. ອັນນີ້ຂໍ້ມູນເອກະສານຕ່າງໆເດີເນາະ. ສຳລັບຄົນໃດທີ່ຕ້ອງການຢາກໄດ້ເອກະສານໃດນອກເໜືອຈາກນີ້ ກໍຝາກຄອມເມັນຢູ່ໃນຄລິບຕົວນີ້.